ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງ FC ກັນເບິດສູ່ສູ່ຄົນພີ່ນ້ອງເອີຍເນາະ. ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເອີຍເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວເນາະພີ່ນ້ອງ. ພົບພໍ້ກັນຄືເກົ່າພີ່ນ້ອງເອີຍ ຫຼັງຈາກທີ່ຫາຍໜ້າຫາຍຕາຫຼາຍມື້ເນາະພີ່ນ້ອງເອີຍ. ພໍດີວ່າເມື່ອຍ ກະເລີຍບໍ່ຈັກຊິຖ່າຍແນວໃດ ຖ່າຍໃນມຸມມອງໃດເນາະ ຖ່າຍແຕ່ຈຸດເກົ່າໆ ເດີ ປະມານນັ້ນ ໃຫ້ FC ເພິ່ນເບິ່ງເນາະ. ນີ້ກະຖ່າຍຄລິບລົງເດີພີ່ນ້ອງເດີ ຕິດທຳງານ ລົດລາກະຫຼາຍຄືເກົ່າ. ເອົາ ໜ້າເພິ່ນເລີຍ. ຫຼາຍ ຕອນເຊົ້ານີ້ຄົນຫຼາຍເດີພີ່ນ້ອງ ລົດກະຫຼາຍ ຫຼາຍ. ໄປວຽກໄປງານ ມີໜ້າທີ່ໄປລາວພີ່ນ້ອງເອີຍເນາະ. ສົ່ງລູກໄປຮ່ຳຮຽນແດ່ກະມີເນາະ. ກະມາຖ່າຍພາບບັນຍາກາດນະພີ່ນ້ອງ ຈຸດນີ້ ຫາຍໜ້າຫາຍຕາໄປສາມມື້ພີ່ນ້ອງ ບໍ່ໄດ້ຖ່າຍຄລິບເນາະ ບໍ່ໄດ້ຖ່າຍຄລິບລົງຢູທູບນະພີ່ນ້ອງ. ຫຼືວ່າຈັກຊິວ່າແນວໃດພີ່ນ້ອງເນາະ ຊິຖ່າຍໃນຮູບແບບໃດເນາະ ເລີຍບໍ່ໄດ້ຖ່າຍລົງພີ່ນ້ອງເອີຍ. ກະຮອດຮ້ານແລ້ວເດີພີ່ນ້ອງເດີເນາະ. ຄັບຜົມ. ມາສົ່ງນ້ຳແຂງພີ່ນ້ອງ. ໄປພີ່ນ້ອງເນາະ ພໍ້ກັນຢູ່ໃນຮ້ານ. ເອົາ ພີ່ນ້ອງເອີຍເນາະ ທາງບ່າວສາລີກະຊິມາພາກສຽງກະຄືເກົ່າເດີພີ່ນ້ອງເດີເນາະ. ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ກັນອີກເທື່ອໜຶ່ງພີ່ນ້ອງເອີຍເນາະ. ມື້ນີ້ວັນນີ້ທາງບ່າວສາລີກະໄດ້ມາແຕ່ເຊົ້າໆ ພີ່ນ້ອງເອີຍເນາະ. ມື້ນີ້ກະມາກັບຕຽມອົງຕຽມອຽມພີ່ນ້ອງເນາະ ຜ້າກັນເປື້ອນເນາະ. ມັດແອວປຶບ ວ່າຊັ້ນພີ່ນ້ອງເອີຍ. ມັດແອວປຶບແລ້ວກະຊິໄດ້ຕຽມກະຕົງກະທະເນາະພີ່ນ້ອງ ໝໍ້ແຕກແຫ່ກະປຸເນາະ ເອົາລົງເຕົາເດີພີ່ນ້ອງເດີເນາະ. ຈັ່ງໃດກໍຝາກກົດໄລກົດແຊ ກົດຕິດຕາມໃຫ້ທາງບ່າວສາລີເດີພີ່ນ້ອງເດີເນາະ ເພື່ອໄລລະແຊເນາະ ເພື່ອໄດ້ມີກຳລັງໃຈເຮັດຄລິບຕໍ່ໄປພີ່ນ້ອງເອີຍເນາະ. ແລ້ວກະໄປເອົາຖັງຂະຫຍະມາໃສ່ຂີ້ເຫຍື້ອພີ່ນ້ອງເອີຍເນາະ ເພາະວ່າຖັງຂະຫຍະນີ້ກະເລີ່ມ ຕອນເຊົ້ານີ້ທາງບ່າວສາລີນີ້ກະຕຽມຂະຫຍະເອົາມາໄວ້ ໃສ່ຂະຫຍະມັນເຕັມກະເອົາໄປຖິ້ມຢູ່ນອກ ແລ້ວກະຖິ້ມຢູ່ໝ່ອງຂະຫຍະພີ່ນ້ອງເອີຍເນາະ. ອັນນີ້ກະຊິເປັນທີ່ບ່າວສາລີເຮັດຊຸມື້ເນາະພີ່ນ້ອງເອີຍ. ແຕ່ວ່າເລື່ອງຖິ້ມຂະຫຍະນີ້ກະທາງພະນັກງານນຳກັນເນາະ ເພິ່ນກະຜັດເວນກັນໄປຖິ້ມພີ່ນ້ອງເນາະ ຜູ້ໃດວ່າງກະຖິ້ມ ຜູ້ໃດບໍ່ວ່າງກະບໍ່ໄດ້ໄປຖິ້ມພີ່ນ້ອງເອີຍເນາະ ກະຊ່ອຍໆກັນເນາະ ຫຼາຍຜູ້ຫຼາຍຄົນນັ້ນແຫຼະພີ່ນ້ອງເອີຍ. ນີ້ກະເອົາເຕົາລົງເນາະພີ່ນ້ອງເອີຍ ກະເຮັດຄືຈັ່ງທີ່ເຄີຍເຮັດຄູ່ມື້ແຫຼະພີ່ນ້ອງເນາະ ເຮັດກະ ຫຼາຍໆທ່ານກະໜ້າຊິສົງໄສເນາະພີ່ນ້ອງເນາະ ວ່າທາງບ່າວສາລີຫາຍໄປໃສ ໄປຊັ້ນພີ່ນ້ອງເອີຍເນາະ ຫຼາຍມື້ ສາມມື້ບໍ່ເຫັນລົງຄລິບຫັ້ນນະພີ່ນ້ອງເອີຍເນາະ. ກະຄືບ່າວສາລີກະບໍ່ຈັກວ່າຄວາມຊິຖ່າຍຫັ້ນແຫຼະພີ່ນ້ອງເນາະ ຈັກຊິຖ່າຍແບບໃດເນາະ ມັນກະມີແຕ່ແບບເດີມໆຫັ້ນນະພີ່ນ້ອງເອີຍເນາະ ຢ້ານທາງພໍ່ແມ່ພີ່ນ້ອງ FC ເພິ່ນບໍ່ຮັບຊົມໃຫ້ຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ຖ້າວ່າຖ່າຍລົງໄປແລ້ວເນາະ ບໍ່ມີພໍ່ແມ່ພີ່ນ້ອງ FC ຮັບຊົມ ທາງບ່າວສາລີກະບໍ່ຢາກຖ່າຍລົງຫັ້ນນະພີ່ນ້ອງເອີຍ ເພາະວ່າຖ່າຍລົງໄປແລ້ວມັນກະມີແຕ່ແບບເກົ່າໆຫັ້ນນະພີ່ນ້ອງເນາະ ຕື່ນເຊົ້າມາກະເຮັດວຽກເຮັດງານຄືເກົ່າຫັ້ນນະພີ່ນ້ອງເອີຍເນາະ ຢ້ານທາງພໍ່ແມ່ພີ່ນ້ອງ FC ເພິ່ນເບື່ອເນາະ ໃນການທີ່ເບິ່ງຊ້ຳໆເດີມໆຫັ້ນນະພີ່ນ້ອງເອີຍເນາະ. ແຕ່ວ່າເຮົາມີແນວແປກໃໝ່ແຕກຕ່າງບໍ່ເນາະພີ່ນ້ອງເນາະ ກະຊິໄດ້ໄປຖ່າຍທຳເນາະພີ່ນ້ອງເອີຍ. ໃນເລື່ອງວັນຢຸດເດີພີ່ນ້ອງເດີ ໃນເລື່ອງວັນຢຸດ ທາງຄລິບກ່ອນທາງບ່າວສາລີກະໄດ້ບອກໄປແລ້ວເນາະ ກະຍັງມີຫຼາຍຜູ້ຫຼາຍຄົນເພິ່ນຖາມມາວ່າ ວັນຢຸດນີ້ບໍ່ໄດ້ມີບໍ່ ວ່າຊັ້ນນະພີ່ນ້ອງເອີຍເນາະ. ເດືອນໜຶ່ງນະມີຢູ່ສອງເທື່ອພີ່ນ້ອງເນາະ ຍົກເວັ້ນວັນເສົາກັບວັນອາທິດເນາະ ເພິ່ນບໍ່ໃຫ້ຢຸດພີ່ນ້ອງເອີຍເນາະ ກັບວັນເທດສະການເນາະ ເພິ່ນບໍ່ໃຫ້ຢຸດພີ່ນ້ອງເອີຍ. ເພາະວ່າຫຍັງເນາະ ເພາະວ່າລູກຄ້າຫຼາຍເນາະ ຕ້ອງຢູ່ຊ່ອຍກັນນະພີ່ນ້ອງເອີຍເນາະ ຕ້ອງຮັບແຂກເນາະ ຕ້ອງເຮັດກັບເຂົ້າກັບນ້ຳຊ່ອຍກັນນະພີ່ນ້ອງເອີຍ. ເພາະວ່າເຮົາຢຸດໄປເນາະ ມັນກະຊິບໍ່ທົ່ວບໍ່ທັນຫັ້ນແຫຼະພີ່ນ້ອງ ແຕ່ວ່າວັນອື່ນນະໄດ້ເນາະພີ່ນ້ອງເອີຍເນາະ. ແຕ່ທາງບ່າວສາລີເອງນີ້ກະໄດ້ຂຽນໄວ້ແລ້ວພີ່ນ້ອງເນາະ ວັນຢຸດເນາະ ໃນວັນຢຸດ. ແຕ່ໃນເລື່ອງວັນທີ່ໄປຕໍ່ພາສປອດເດີພີ່ນ້ອງເດີເນາະ ກະເປັນເດືອນໜ້າເດີພີ່ນ້ອງເດີ ເດືອນໜ້າ ຢູ່ປະມານວັນທີ 10 11 ນີ້ແຫຼະພີ່ນ້ອງເອີຍນະ ກະບໍ່ເກີນນີ້ເນາະ ຫຼືວ່າ 9 10 ນີ້ແຫຼະພີ່ນ້ອງ 9 10 11 ນີ້ແຫຼະເນາະ ກະຊິໄປປະມານນີ້ເດີພີ່ນ້ອງເດີເນາະ. ແຕ່ວ່າໃນເລື່ອງໄປນີ້ແມ່ນຊິບໍ່ໄດ້ເມືອບ້ານເດີພີ່ນ້ອງເດີເນາະ ທາງບ່າວສາລີນີ້ຊິໄປຕໍ່ທາງໜອງຄາຍພີ່ນ້ອງເອີຍເນາະ ຊິໄປຈ້ຳພາສປອດຢູ່ທາງໜອງຄາຍເນາະ ເພາະວ່າຊິໄປຕອນແລງເນາະພີ່ນ້ອງເນາະ ໄປຕອນແລງ ເລີກງານແລ້ວກະໄປເຮັດບັດ ຮອດພຸ້ນກະຕອນເຊົ້າໆ ພີ່ນ້ອງເອີຍເນາະ ຮອດພຸ້ນກະຕອນເຊົ້າໆ ແລ້ວກະຊິໄດ້ໄປຈ້ຳບັດຈ້ຳເບີເນາະ ເພາະວ່າເພິ່ນ ແຕ່ໃນເລື່ອງການເຮັດບັດເຮັດເບີໃນຊ່ວງນີ້ ເພິ່ນກຳລັງດຳເນີນການເນາະ ພີ່ນ້ອງເອີຍ ດຳເນີນການຢູ່ ເຮັດບັດເຮັດເບີຊ່ວງນີ້ ພີ່ນ້ອງເອີຍ ຢູ່ໃນດຳເນີນການ ເພິ່ນກະຖາມຢູ່ ທາງເຈ້ເພິ່ນກະຖາມຢູ່ ພີ່ນ້ອງເນາະ. ອັນນີ້ກະເປັນເສື້ອທີ່ບ່າວສາລີໃສ່ນີ້ ກະຄືທາງເຈ້ເພິ່ນແຈກໃຫ້ພະນັກງານເນາະ ພີ່ນ້ອງເນາະ. ບ່າວສາລີກະໄດ້ສອງໂຕ ພີ່ນ້ອງເອີຍເນາະ ເປັນເສື້ອຍືດ ພີ່ນ້ອງເອີຍເນາະ ເສື້ອຍືດ ເສື້ອດຳເນາະ ພີ່ນ້ອງ. ກົດທາງໃນຮ້ານເພິ່ນກະຫ້າມພະນັກງານໃສ່ເສື້ອສີແດງເນາະ ພີ່ນ້ອງເນາະ ເພາະວ່າປີນີ້ເປັນປີທີ່ວ່າເປັນຫຍັງເກາະ ເພິ່ນບໍ່ໃຫ້ໃສ່ປີນີ້ ພີ່ນ້ອງເອີຍ. ຖືວ່າໃຫ້ແຕ່ງໂຕສຸພາບພີ່ນ້ອງເອີຍ ແຕ່ງໂຕຮຽບຮ້ອຍທາງຄອບຄົວເນາະ ໃຫ້ຖືກຫຼັກຂະອະນາໄມຫັ້ນນະພີ່ນ້ອງເອີຍເນາະ ມິດຊິດເນາະ ເພື່ອຄວາມສະອາດນະພີ່ນ້ອງ ໃຫ້ກັບທາງລູກຄ້າເນາະ ຜົມຍາວກໍຕັດອອກພີ່ນ້ອງເອີຍເນາະ ຍັງບໍ່ໄດ້ປຶກຊຶກເນາະພີ່ນ້ອງ. ແຕ່ວ່າທາງບ່າວສາລີນີ້ກໍຄາດວ່າເດືອນໜ້າພຸ້ນແຫຼະພີ່ນ້ອງ ຊິໄດ້ຕັດອອກເນາະ ຜົມກໍໄດ້ພີ່ນ້ອງເອີຍ. ແຕ່ວ່າຮ້ານຕັດຜົມກໍຢູ່ບໍ່ໄກພີ່ນ້ອງເນາະ ຢູ່ຂ້າງໆຮ້ານເລີຍພີ່ນ້ອງເອີຍເນາະ. ກໍຖືວ່າໃນເລື່ອງຕັດຜົມນີ້ກໍຖືວ່າ 100 ກວ່າບາດວ່າຊັ້ນພີ່ນ້ອງເອີຍເນາະ. ແຕ່ວ່າສາລີກໍບໍ່ໄດ້ໄປ ຍັງບໍ່ໄດ້ເຄີຍໄປຕັດເນາະ. ນີ້ກໍຄືເກົ່າຄືເດີມພີ່ນ້ອງເນາະ ແຕ່ເຊົ້າມາກະມາຖອດໃນຖົ່ວ ຖອດໃນຖົ່ວຖ້າພີ່ນ້ອງ ຖົ່ວດິນເນາະ ຫຼືວ່າ ເບິ່ງພາບບັນຍາກາດໄປນຳກັນພີ່ນ້ອງເອີຍ. ວານນີ້ກະລູກຄ້າຫຼາຍເດ້ພີ່ນ້ອງເດີເນາະ ກະເລີຍກັບເດິກແດ່ພີ່ນ້ອງເນາະ ປະມານ 3 ທຸ່ມ 3 ທຸ່ມເຄິ່ງ ເກືອບ 4 ທຸ່ມພີ່ນ້ອງ ມື້ຄືນນີ້ເນາະ. ປົກກະຕິກະເລີກປະມານ 3 ທຸ່ມພີ່ນ້ອງເນາະ 3 ທຸ່ມປາຍໆເນາະ ກະເກັບຫາວຽກເກັບງານເກັບຫຍັງແລ້ວນະພີ່ນ້ອງເນາະ. ເລີກຮ້ານກະປະມານ 8 ໂມງເຄິ່ງພີ່ນ້ອງເນາະ ຫຼືວ່າ 2 ທຸ່ມເຄິ່ງເນາະ ປິດຮ້ານພີ່ນ້ອງເອີຍເນາະ. ກະຢູ່ປະມານ ຊິວ່າແນວໃດພີ່ນ້ອງເອີຍ ບໍ່ໄດ້ກະຈັກຊິເວົ້າຊິວ່າແລ້ວເນາະ ກະເວົ້າໄປເບິດແລ້ວເນາະ ໄດ້ອະທິບາຍເນາະ ກັບທາງພໍ່ແມ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ສາເຫດທີ່ວ່າພາກກໍຄືທາງເຂົາເຈົ້າເພິ່ນວ່າເປີດເພງໃນຮ້ານພີ່ນ້ອງ ເປີດເພງຢູ່ໃນຮ້ານແຫຼະ ມັນມີສຽງເພງ ບາງທີກໍໄດ້ມາປິດສຽງເພງ ແລ້ວກໍມາພາກເອົາພີ່ນ້ອງເອີຍ. ພາກກໍບໍ່ໄດ້ໃສ່ໄມພີ່ນ້ອງເນາະ ກໍມີສຽງລົບກວນແດ່ ກໍບຶນໆບັນແດ່ພີ່ນ້ອງເອີຍ. ຈັ່ງໃດກໍຕ້ອງກາບຂໍໂທດຂໍອະໄພເດີພີ່ນ້ອງເດີເນາະ. ກະມາພາກສຽງພີ່ນ້ອງເອີຍ. ມາກະຕຽມຖາດເນາະ ເກັບຄວາມຊື້ນ. ເອີ້ນຫຍັງເກາະ ເພິ່ນວ່າແຜ່ນຊັບນ້ຳມັນ ພີ່ນ້ອງເອີຍເນາະ ແຜ່ນຊັບນ້ຳມັນ. ຖືໄວ້ແລ້ວກະຖອດ ແລ້ວກະຊັບນ້ຳມັນອອກພີ່ນ້ອງເນາະ ທຸກຄັ້ງເນາະ ໃນເລື່ອງທີ່ກ່ຽວກັບເຂົ້າກັບນ້ຳ ເຮົາຕ້ອງໄດ້ຊັບນ້ຳມັນທຸກເທື່ອພີ່ນ້ອງເອີຍ. ເພິ່ນກໍວ່າທາງເພິ່ນວ່າ ເອົ້າ ມາແຕ່ເຊົ້າແທ້ວ່າຊັ້ນ ເຈົ້າຫັ້ນນະ ພີ່ນ້ອງເອີຍ. ມາແຕ່ເຊົ້າແຕ່ຊຽວກໍມາຖອດຖ້າ ພີ່ນ້ອງເອີຍ. ຢູ່ວັດສະລີມາກະປະມານ 7 ໂມງພີ່ນ້ອງ 7 ໂມງເຄິ່ງເນາະ 7 ໂມງເຄິ່ງ 7 ໂມງເຄິ່ງນະ ມາຮອດຮ້ານພີ່ນ້ອງເອີຍ. ໄປຍ່າງມາແຕ່ຫ້ອງພັກກະ 7 ໂມງປາຍໆ ນີ້ແຫຼະພີ່ນ້ອງເນາະ. ຍ່າງມາແຕ່ຫົນທາງກະໃຊ້ເວລາດົນເຕີບພີ່ນ້ອງເນາະ ບາງເທື່ອລໍລົດ ລົດເພິ່ນຕຶກຕິດຫຼາຍພີ່ນ້ອງເນາະ. ແຕ່ກະຍັງດີທີ່ມີເຈົ້າໜ້າທີ່ຈະລາຈອນເພິ່ນເຄຍທາງໃຫ້ພີ່ນ້ອງ ກະໄດ້ຂ້າມມາໄວໃນເຊົ້ານີ້ພີ່ນ້ອງເອີຍ. ແຕ່ລະມື້ເນາະ ບາງມື້ເພິ່ນກະພັກການເນາະ ຫຼືວ່າພັກງານ ເພິ່ນກະຢຸດວຽກໄປບຸກທາງອື່ນ ເພິ່ນກະຊິມາ ກະຊິມາເລີຍ ກະຊິມາເຊົ້າແດ່ພີ່ນ້ອງເອີຍ. ມາເພື່ອມາຖ້າແຕ່ລະມື້ເນາະ ສາເຫດທີ່ວ່າມາແຕ່ເຊົ້າກະໄດ້ພີ່ນ້ອງເອີຍ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ທາງບ່າວສາລີກະບໍ່ມີຫຍັງຫຼາຍເດີພີ່ນ້ອງເດີເນາະ ກະຊິໄດ້ລ່ຳລາພາຈາກໄປກ່ອນແລ້ວພີ່ນ້ອງເນາະ. ຜິດພາດປະການໃດເນາະ ກໍຕ້ອງກາບຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທາງບ່າວສາລີເນາະ ວ່າບໍ່ມ່ວນໜູນຫູເນາະ ກໍຕ້ອງກາບຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ລ່ຳລາພາຈາກໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຝາກກົດໄລກົດແຊ ກົດຕິດຕາມເນາະ. ທີ່ວ່າທາງບ່າວສາລີເວົ້າຜິດພາດປະການໃດ ກໍຕ້ອງກາບຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ລ່ຳລາໄປກ່ອນພີ່ນ້ອງເອີຍ ຢູ່ດີມີແຮງເບິດທຸກທ່ານທຸກຄົນເດີພີ່ນ້ອງເດີເນາະ. ສຳບາຍດີ ສຳບາຍດີພີ່ນ້ອງເນາະ ສະຫວັດດີເດີພີ່ນ້ອງເດີ.